ພິທີປິດຝຶກອົບຮົມຍົກສູງຄຸນນະພາບການຮຽນການສອນໃຫ້ພະນັກງານຄູອາຈານໂຮງຮຽນການເມືອງການປົກຄອງແຂວງໃນເງື່ອນໄຂໃໝ່ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ກຸມພາ 2026 ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງທ່ານນາງ ອານົງ ຄັນທະຍົງ ຮອງຫົວໜ້າຄະນະບໍລິຫານສາດ ສະຖາບັນການເມືອງການປົກຄອງແຫ່ງຊາດ, ມີຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີບັນດາຄະນະນຳ, ວິທະຍາກອນ, ສຳມະນາກອນ, ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ໃນການຈັດຊຸດຝຶກອົບຮົມຄັ້ງນີ້, ບັນດານັກສຳມະນາກອນທີ່ເຂົ້າຮ່ວມ ແມ່ນຈະໄດ້ຮັບຟັງການບັນລະຍາຍສາມເອກະສານທີ່ສຳຄັນຄື ຫົວຂໍ້ການຫັນເປັນດິຈິຕອນ AI, ຫົວຂໍ້ການປົກຄອງທ້ອງຖິ່ນ, ການຕ້ານການສໍ້ລາດບັງຫຼວງ ແລະ ບັນດາວຽກງານໃນດ້ານຕ່າງໆທີ່ຕິດພັນກັບການຮຽນການສອນຈຳນວນໜຶ່ງ. ຈຸດປະສົງໃນການຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້, ຄວາມສາມາດ, ທັກສະ ແລະ ເຕັກນິກທີ່ທັນສະໄໝແກ່ຄະນະຄູອາຈານ, ພະນັກງານຫຼັກແຫຼ່ງທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ, ສາມາດນຳເອົາບົດຮຽນຄວາມຮູ້ພື້ນຖານອັນສຳຄັນໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານ, ເວົ້າລວມເວົ້າສະເພາະແມ່ນການຮຽນການສອນໃຫ້ສອດຄ່ອງກັບສະພາບຄວາມເປັນຈິງ, ທັນກັບເງື່ອນໄຂໃໝ່, ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດການຮຽນການສອນຂອງສະຖາບັນການເມືອງການປົກຄອງແຫ່ງຊາດ ແລະ ໂຮງຮຽນການເມືອງການປົກຄອງແຂວງ ເພື່ອຮັບປະກັນໃຫ້ທຸກພາກສ່ວນສາມາດເຂົ້າເຖິງການນຳໃຊ້ ແລະ ໄດ້ຮັບຜົນປະໂຫຍດຈາກເຄື່ອງມືທີ່ທັນສະໄໝໃນການແກ້ໄຂບັນຫາໃຫ້ມີຄວາມວ່ອງໄວ, ພ້ອມທັງຮັບປະກັນໃຫ້ມີການປະຕິບັດລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດໃຫ້ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນເປັນກ້າວໆ. ຈາກນັ້ນ ທ່ານຮອງຫົວໜ້າຄະນະບໍລິຫານສາດ ສະຖາບັນການເມືອງການປົກຄອງແຫ່ງຊາດ ກໍໄດ້ມອບໃບຢັ້ງຢືນໃຫ້ນັກສຳມະນາກອນຕື່ມອີກ.